ກູຂໍລູດນົມມຶງແດ່ປື. ຫ້ວຍ ອ້າຍເປັງ ເຈົ້າສະມາເວົ້າແນວນັ້ນ. ແມ່ນ ເຈົ້າສະມາເວົ້າແນວນີ້. ແນວກູຢາກລູດນົມເນາະ ໃຫ້ກູລູດແດ່ ກູຊິບໍ່ລືມບຸນລືມຄຸນດອກ. ເຈົ້າສະມາຊົ່ວແທ້ ເຖົ້າບໍ່ຢູ່ສົມເຖົ້າ ຈັ່ງຊີ້ເຈົ້າກໍເວົ້າອອກມາເນາະ. ແມ່ນ ຈະແມ່ນສາດຈະລາມົກ. ເອົ້າ ສ່ຳນີ້ກໍຜິດບໍ່ນີ້? ອັນພວກມຶງກໍຂີ້ຖີ່ເກີນດອກ ຂໍລູດນົມສ່ຳນີ້ກໍບໍ່ໄດ້. ອ້າຍເປັງ ເຈົ້າເວົ້າແນວນີ້ມັນບໍ່ຖືກໃດ໋. ຄັນຂ້ອຍບໍ່ຄິດວ່າເຈົ້າເປັນອ້າຍເປັນພີ່ນີ້ ກຳປັ້ນຂ້ອຍຕີປາກເຈົ້າໄດ້ໃດ໋. ເອີນະ. ເຮີ້ຍ ອີສັງຂອງພວກມຶງຫວາດຽວນີ້ຫາ? ກູຂໍລູດນົມສ່ຳນີ້ກໍຊິຂ້າຊິຕີກູ. ໂອ້ ສວນກາເຟບັກຈ່ອຍນີ້ງາມເດີ. ໃຜມາ? ໃຜໄດ້ມາເຮີ້ຍ? ຄືອ້າຍເປັງນີ້ເວີຍ. ຫ້ວຍ ຈັ່ງໃດຈ່ອຍ? ສະບາຍດີ ສະບາຍດີ. ຫ້ວຍ ນັ່ງກ່ອນ ນັ່ງກ່ອນອ້າຍ. ສະບາຍດີ ສະບາຍດີ. ໄປຈັ່ງໃດມາຈັ່ງໃດ? ໂອ້ຍ ມາດິນນຳໂຕນີ້ແຫຼະ ບໍ່ໄດ້ມາດົນແລ້ວ. ຄິດວ່າມີວຽກມີງານຊັ້ນດອກ ຄືບໍ່ຢູ່ເຮືອນຢູ່ຊານ ກໍເຫັນສວນເຈົ້າໂຮກກົກ ຄືບໍ່ຖາງແດ່? ໂອ້ຍ ບໍ່ຮອດມືກູດອກ ມຶງໄປເບິ່ງໂລດ ດຽວນີ້ແປນແລ້ວ. ໃຜຖາງໃຫ້ເຈົ້າ? ເມຍເຈົ້າຜູ້ດຽວບໍ່ຖາງ? ແມ່ນ ກໍມີແຕ່ເມຍກູທີ່ເຮັດ ກູບໍ່ໄດ້ເຮັດຫຍັງດອກ. ເມຍກູນີ້ຕ່າງບ້ານຕ່າງເມືອງເວີຍ. ຕ່າງແນວໃດອ້າຍເປັງ? ກະຕ່າງມັນວ່າມັນບໍ່ຄືເມຍຜູ້ອື່ນນັ້ນຕິ. ແນວໃດບໍ່ຄືເມຍຜູ້ອື່ນ? ຜູ້ຍິງເຂົາກໍຄືກັນໝົດຫັ້ນແຫຼະ. ເມຍຜູ້ອື່ນນີ້ຍາມຄຽດນີ້ ມັນຊິຮ້າຍຜົວ ຊິບໍ່ເວົ້ານຳຜົວໃດ໋. ບັດເມຍກູນີ້ຄຽດກັນຍາມໃດນີ້ແລ່ນຫາພ້າຫາຂວັນໂລດ. ເຂົາຊິເອົາຂວັນມາສັບຜົວເຈົ້າຫັ້ນຕິແນວນັ້ນຫັ້ນ. ບໍ່ ມັນຈັບພ້າໄປຖາງຫຍ້າຫັ້ນຕິ. ຈັກວ່າສວນກູຫັ້ນແປນປຶດ ມັນຄຽດຍາມໃດມັນກະຖາງ ມັນຄຽດຍາມໃດມັນກະຖາງ. ກະດີແຫຼະແນວນີ້ເນາະ ພໍເຮັດໃຫ້ຄຽດໝົດປີຢູ່ໄດ໋ນີ້. ຄັນວ່າຄຽດຍາມໃດລະເຮັດວຽກຍາມນັ້ນນີ້. ກະຈັ່ງວ່າກູວ່າຫັ້ນຕິ. ຂ້ອຍສະມາຢາກໃຫ້ເມຍຂ້ອຍເປັນແນວນັ້ນແທ້ເດ້. ຢ່າວ່າຊັ້ນວ່າຊີ້ເດີ ຈ່ອຍປື. ຈັ່ງໃດອ້າຍເປັງ? ກູຂໍແດ່. ຂໍອີສັງອ້າຍເປັງ? ແມ່ນ ຂໍອີສັງ? ກູຂໍລູດນົມແດ່ປື. ຫ້ວຍ ອ້າຍເປັງ ເຈົ້າສະມາເວົ້າແນວນັ້ນ. ແມ່ນ ເຈົ້າສະມາເວົ້າແນວນີ້. ແນວກູຢາກລູດນົມເນາະ ໃຫ້ກູລູດແດ່ ກູຊິບໍ່ລືມບຸນລືມຄຸນດອກ. ເຈົ້າສະມາຊົ່ວແທ້ ເຖົ້າບໍ່ຢູ່ສົມເຖົ້າ ຈັ່ງຊີ້ເຈົ້າກໍເວົ້າອອກມາເນາະ. ແມ່ນ ຈະແມ່ນສາດຈະລາມົກ. ເອົ້າ ສ່ຳນີ້ກໍຜິດບໍ່ນີ້? ອັນພວກມຶງກໍຂີ້ຖີ່ເກີນດອກ ຂໍລູດນົມສ່ຳນີ້ກໍບໍ່ໄດ້. ອ້າຍເປັງ ເຈົ້າເວົ້າແນວນີ້ມັນບໍ່ຖືກໃດ໋. ຄັນຂ້ອຍບໍ່ຄິດວ່າເຈົ້າເປັນອ້າຍເປັນພີ່ນີ້ ກຳປັ້ນຂ້ອຍຕີປາກເຈົ້າໄດ້ໃດ໋. ເອີນະ. ເຮີ້ຍ ອີສັງຂອງພວກມຶງຫວາດຽວນີ້ຫາ? ກູຂໍລູດນົມສ່ຳນີ້ກໍຊິຂ້າຊິຕີກູ. ໂອ້ ເຈົ້າຄິດວ່າມັນເປັນເລື່ອງທຳມະດາບໍ່ໂຕນີ້? ເອົາແມ້ ຄັນຊັ້ນຂ້ອຍຂໍດູດນົມເມຍເຈົ້າຄືກັນນະ. ຈະເປັນບ້າບໍ່? ຈະໄປຂໍດູດນົມເມຍລາວເຮັດຫຍັງ? ແຕ່ລາວຍັງຂໍດູດນົມເຈົ້າ. ຢຸດຈ່ອຍ ທີ່ກູຂໍດູດນົມເມຍມຶງຫັ້ນ ບໍ່ແມ່ນກູຊິດູດນົມເມຍມຶງໃດ໋. ຈະຂໍດູດນົມຂ້ອຍ ຄັນບໍ່ດູດນົມຂ້ອຍຈະຊິດູດນົມຜູ້ໃດ? ເອີນະ ເຈົ້າຂໍດູດນົມເມຍຂ້ອຍ ຄັນເຈົ້າບໍ່ດູດນົມເມຍຂ້ອຍ ເຈົ້າຊິດູດນົມຜູ້ໃດ? ກູຢາກດູດແລັກຕາຊອຍຫັ້ນ ເຫັນບໍ່? ຕັ້ງເປີເຈີຢູ່ຫັ້ນ. ຈັກແຫຼະ ແນວວ່າຂໍດູດນົມເມຍຂ້ອຍ. ກໍຂອງເມຍມຶງ ກູເຫັນເມຍມຶງດູດຢູ່ ກູຂໍກິນນຳໂຕນີ້ບໍ່ໄດ້ຊັ້ນບໍ? ຈັກແຫຼະ ຄົງເວົ້າບໍ່ແຈ້ງເນາະ ເວົ້າແລ້ວວ່າຂໍດູດນົມເມຍຂ້ອຍ ຂ້ອຍກໍຄຶດແຫຼະເນາະ. ຫື ຄຶດໄປທົ່ວທີບພວກມຶງຫັ້ນ ວ່າແຕ່ກູລາມົກ ພວກມຶງຕິລາມົກ. ຄົງຈະເວົ້າບໍ່ແຈ້ງ. ເອົາ ເຈົ້ານີ້ ບຳລຸງໄວໆ ໃຫ້ມັນໝົດ ຟ້າວເອົາໄປຖິ້ມ ມີບັນຫາຍ້ອນນົມເຈົ້ານີ້ແຫຼະ. ວ່າແຕ່ກູກາຍສວນມຶງມາເມື່ອກີ້ນີ້ ກາເຟມຶງງາມໆ ມຶງເຮັດຈັ່ງໃດວະ? ຫ້ວຍ ໂຕນັ້ນມັນບໍ່ໄດ້ຍາກເດ້ ຢາກໃຫ້ມັນງາມກໍຕ້ອງບຳລຸງມັນ ດູແລຮັກສາມັນດີໆນີ້ ຄືຄົນເຮົານີ້ແຫຼະ ເຫັນບໍ່? ຢາກຕຸ້ຍ ຢາກພີ ຢາກໃຫຍ່ ຢາກຍາວ ກໍຍັງໄດ້ບຳລຸງ ເອົາ ບຳລຸງເຈົ້າຫັ້ນ. ກາເຟກໍຄືກັນ ພືດພັນກໍຄືກັນ ຄັນເຮົາຢາກໃຫ້ມັນໃຫຍ່ ຢາກໃຫ້ມັນງາມ ຢາກໃຫ້ມັນອອກຜົນດີ ເຮົາກໍຕ້ອງໄດ້ບຳລຸງມັນ. ໂອ້ ຕ້ອງໄດ້ບຳລຸງມັນຄືກັນເນາະ ຕົ້ນກາເຟນີ້ເນາະ. ແມ່ນ. ບາດນີ້ແຫຼະ ກູກໍຊິໄດ້ບຳລຸງຄືກັນ ຕົ້ນກາເຟກູຫັ້ນ. ມັນກໍຕ້ອງໄດ້ບຳລຸງເລີຍເວີຍເນາະ. ບາດນີ້ແຫຼະ ຕົ້ນກາເຟກູຊິງາມຄືຂອງບັກຈ່ອຍ. ມັນບຳລຸງໄດ້ ກູກໍບຳລຸງໄດ້ຄືກັນ. ນີ້ ບຳລຸງດ້ວຍນົມ. ໂອ້ ຫາກແຕ່ວ່າມັນຊິບໍ່ເປືອງໂພດບໍ່ ເອົານົມບຳລຸງກາເຟນີ້. ໂອ້ຍ ໃຜຈະໄດ້ມາຈັ່ງໃດ? ໂອ້ຍ ມາຫຼິ້ນນຳໂຕນີ້ແຫຼະ. ນັ່ງກ່ອນ ນັ່ງກ່ອນອ້າຍ. ສະບາຍດີ. ສະບາຍດີ. ມີວຽກບໍ່ອ້າຍ? ກາເຟເຮົາຫັ້ນຕິ ໝາກກະດີບ ເປັນກະບໍ່ຫຼາຍ ບັດຂອງໂຕຫັ້ນຄືມາງາມມາຫຼົກແທ້? ອ້າວ ຂ້ອຍບອກໃຫ້ເຈົ້າບຳລຸງ ເຈົ້າບໍ່ໄດ້ບຳລຸງມັນບໍ່? ພືດພັນ ຫຼືວ່າກາເຟນີ້ ມັນກະຄືກັນກັບຄົນເຮົາຫັ້ນແຫຼ້ວ ຢາກໃຫ້ໃຫຍ່ຍາວ ຢາກໃຫ້ສູງ ຢາກໃຫ້ເກີດດອກອອກຜົນ ມັນກະຕ້ອງໄດ້ບຳລຸງ. ກູກໍບຳລຸງຢູ່ເດ້ຈອຍ ເບິດນົມເປັນເທົ່າໃດແພັກນະ ມັນກໍຍັງຄືເກົ່າ. ອ້າວ ມັນຊິກ່ຽວຫຍັງກັບນົມ? ແລ້ວມຶງບອກໃຫ້ກູບຳລຸງມັນ. ບຳລຸງກໍໃສ່ປຸ໋ຍໃສ່ຝຸ່ນພຸ້ນຕະຫວາ. ນີ້ໆ ເຫັນບໍ່ປຸ໋ຍຂ້ອຍນີ້ ເຫັນບໍ່? ຫັ້ນໆ ເຫັນບໍ່ປຸ໋ຍໂຕກະເດືອນຫັ້ນ ເຫັນບໍ່? ຂ້ອຍໃສ່ປຸ໋ຍໂຕນີ້ແຫຼະ ກາເຟຂ້ອຍງາມ. ຈັກແລ້ວ ມື້ນັ້ນກູເຫັນມຶງເອົານົມບຳລຸງເມຍມຶງ ກາເຟກໍຊິບຳລຸງຄືກັນນີ້ແຕ່ວ່າ. ໂອ້ຍ ອ້າຍເອີຍ ມັນບໍ່ຄືກັນ. ອັນຄົນເຮົານີ້ ຄັນຊິບຳລຸງນີ້ ມັນກໍກິນຈູກິນນົມ. ແຕ່ວ່າພືດຜັກ ກາເຟ ຄັນຊິບຳລຸງມັນ ເຮົາຕ້ອງໃສ່ປຸ໋ຍໃສ່ຝຸ່ນມັນ ຫົດນ້ຳມັນ ອ້າຍເອີຍ. ຈັກແລ້ວ ເຫັນມຶງເອົານົມບຳລຸງເມຍມຶງ ກູກໍເອົານົມບຳລຸງກາເຟເວີຍ. ໂອ້ຍ ສ່ຳພໍດອກ ກູຖາມມຶງຄວາມຊື່ໄປ ມຶງໃສ່ປຸ໋ຍຫຍັງວ່າກາເຟມຶງຄືງາມແທ້? ເຮືອນຊານມຶງກໍໄດ້ຫຼັງບັກໃຫຍ່ ລົດລາງມຶງກໍຈົນມີ ມຶງໃສ່ປຸ໋ຍຫຍັງວ່າແທ້ນີ້ ບອກກູຄັກໆເບິ່ງຫັ້ນ. ກະຍັງວ່າໃສ່ປຸ໋ຍໂຕກະເດືອນຫັ້ນເດ. ຫັ້ນໆ ເຫັນບໍ່ຫັ້ນ ປຸ໋ຍໂຕກະເດືອນໂຕຂ້ອຍໃສ່ນີ້ ດີ ຄຸນນະພາບດີນະ ເປັນປຸ໋ຍອິນຊີ ເຮັດຈາກມູນສັດ ມີທັງແບບເມັດ ແລະກະແບບຜົງ ເໝາະກັບພືດທຸກຊະນິດ ບໍ່ວ່າຊິເປັນເຂົ້າ ເປັນອ້ອຍ ຢາງພາລາ ມັນຕົ້ນ ກາເຟ ເໝາະກັບພືດທຸກຊະນິດຫັ້ນແຫຼະ ປຸ໋ຍໂຕກະເດືອນນີ້. ຊ້ຳບໍ່ພໍນີ້ ຟື້ນຟູດິນອີກເດ້ ພວກດິນຊອກດິນເສຍນີ້. ບໍ່ເຊື່ອສັງເກດເບິ່ງເດີ ເຈົ້າເອົາປຸ໋ຍໂຕນີ້ໄປໃສ່ນີ້ ປະມານ 2 ຫາ 6 ເດືອນນີ້ ຈາກດິນທີ່ເສຍນີ້ ຊິມີຂີ້ກະເດືອນມາຢູ່ໃດ໋. ຄັນຂີ້ກະເດືອນມາຢູ່ນີ້ ຖືວ່າດິນນີ້ ຖືວ່າດີໃດ໋ ດິນດີມາຄືນໃດ໋ ໂຕນີ້ໃດ໋. ປຸ໋ຍໂຕກະເດືອນນີ້ ເປັນປຸ໋ຍຂອງຄົນລາວ ມາດຕະຖານສາກົນເນາະ ທີ່ໄດ້ຮັບການຢັ້ງຢືນກະສິກຳອິນຊີລາວ ຈາກກົມປູກຝັງ ກະຊວງກະສິກຳ ແລະ ປ່າໄມ້. ຈາກນັ້ນກໍຍັງໄດ້ຮັບການຢັ້ງຢືນກະສິກຳຈາກໜ່ວຍງານ IFOAM ACT Organic ຈາກປະເທດໄທໃດ໋. ກໍຄືຂ້ອຍເວົ້າສູ່ຟັງຫັ້ນແຫຼະ ເລື່ອງກາເຟ ຖ້າວ່າປຽບໃສ່ຄົນເນາະ ຄົນເຮົາຢາກໃຫ້ລູກເຕົ້າໃຫຍ່ໄວ ສູງ ກ້າໜ້າບານ ແຂງແຮງຈັ່ງຊີ້ ເຮົາກໍຕ້ອງໄດ້ບຳລຸງ ເອົາແນວກິນແຊບໆ ອາຫານຄົບຫ້າໝູ່ບຳລຸງເນາະ. ແຕ່ຖ້າວ່າເປັນພືດຄືກາເຟນີ້ ເຮົາຕ້ອງໃສ່ປຸ໋ຍເນາະ ໃສ່ປຸ໋ຍໃສ່ຝຸ່ນ ເພື່ອບຳລຸງຫຍັງ? ບຳລຸງຕົ້ນ ບຳລຸງກິ່ງ ບຳລຸງງ່າ ບຳລຸງໃບ ບຳລຸງໝາກມັນຈັ່ງຊີ້ຫັ້ນນະ. ໂອ້ ແຕ່ວ່າມັນມີຂາຍຢູ່ໃສ ປຸ໋ຍໂຕກະເດືອນນີ້? ມັນບໍ່ຍາກດອກ ໂຕນັ້ນຢູ່ເມືອງປາກຊ່ອງເຮົານີ້ກໍມີ ຮ້ານແຖວໜ້າ ປຕທ ອັນຊ້າຍສວຍກັນໜ້ອຍໜຶ່ງຫັ້ນ ຫຼືຊິຕິດຕໍ່ທາງເບີໂທນີ້ກໍໄດ້ ນີ້ຊິຂຶ້ນໃຫ້ທາງໜ້າຈໍນີ້ເດີ ໄປຊື້ມາໃຊ້ໂລດ ປຸ໋ຍໂຕກະເດືອນນີ້ ດີ ປຸ໋ຍອິນຊີໂດຍສະເພາະ ບໍ່ມີເຄມີ ເຮັດຈາກມູນສັດ. ໂອ້ ດີດີເນາະ ປຸ໋ຍໂຕກະເດືອນນີ້ ສົມພໍດອກ ກາເຟໂຕຕະງາມອີ່ຫຼີ ຜົນຜະລິດກໍໄດ້ຫຼາຍ ໝາກກະຫຼົກໆ ບໍ່ແປກໃຈເລີຍທີ່ໂຕເຮັດເຮືອນຫຼັງໃຫຍ່ງາມໆ ລົດໃຫຍ່ກໍມີຂີ່ຕັ້ງສອງສາມຄັນ. ຄັນເຈົ້າຢາກໄດ້ກາເຟຫຼາຍໆ ຢາກໃຫ້ຜົນຜະລິດເຈົ້າດີ ເຈົ້າກໍຊື້ມາໃຊ້ປຸ໋ຍໂຕກະເດືອນນີ້ ຮັບຮອງໂລດ ບໍ່ພໍປີສອງປີ ເຈົ້າຊິໄດ້ເຮືອນງາມໆຄືຂ້ອຍນີ້ ລົດໃຫຍ່ເຈົ້າກໍຊິມີຂີ່. ບັດນີ້ແຫຼະ ກາເຟກູຊິດົກຊິງາມຄືຂອງບັກຈ່ອຍ.